ມິໂນ ພວກຂ້າຄົນ ພວກຂາຍຢາເສບຕິດ ພວກລະເມີດກົດໝາຍ ມັນປົກປ້ອງໄວ້ ເພື່ອຖານສຽງຂອງມັນ ເພື່ອອຳນາດຂອງມັນ. ມັນກໍເປັນມາເຟຍຊັ້ນຕົວະ. ເຈົ້າລະເອົາກົດໝາຍຕັ້ງແຕ່ຝ່າຍດຽວ. ຕ້ອງໃຊ້ເຫດຜົນ ເຄຊີ. ຂ້ອຍເຂົ້າໃຈຢູ່ວ່າເຈົ້າຍຶດເດໂມແຄຣັດ. ຂ້ອຍນີ້ບໍ່ແມ່ນເດໂມແຄຣັດ ແລະກໍບໍ່ແມ່ນຣີພັບບລິກັນເດ້. ເຂົ້າໃຈຢູ່ ໃຊ້ການທະຫານກໍບໍ່ໄດ້ເອົາໄປຂ້າຄົນຕົວະ. ເຂົາໃຊ້ການທະຫານເພື່ອຄວາມສະຫງົບສຸກ ກໍໃຊ້ໄດ້ ທ່ານເຄຊີ. ທ່ານຕ້ອງຄິດໄດ໋. ຄັນບໍ່ໃຊ້ທະຫານ ຕຳຫຼວດກໍເຮັດຫຍັງບໍ່ໄດ້. ຕຳຫຼວດເຮັດໄປເຮັດມາ ຈັກໜ້ອຍຕຳຫຼວດບາດເຈັບ ຈັກໜ້ອຍຕຳຫຼວດລົ້ມຕາຍ. ເຫັນບໍ່ລະ? ມັນກໍມີບັນຫາຕົວະ. ຕ້ອງຄິດດີໆ ຈະເປັນຄົນອາເມລິການີ້ນະ. ເຮົາຕ້ອງເບິ່ງເຫດຜົນ. ເຈົ້າເຂົ້າໄປເບິ່ງເລິກໆ ເບິ່ງພວກເດໂມແຄຣັດເຂົາເຮັດຫຍັງແດ່ ເຂົາເຮັດຫຍັງແດ່ ໄປເບິ່ງການກະທຳຂອງເຂົາ. ເຈົ້າກໍເບິ່ງແມ້. ຫັ້ນ ອິນເດເພັນເດັນແຮ່ງຄິດແລ້ວ ຕ້ອງຄິດ. ທ່ານຕ້ອງຄິດ ຄັນທ່ານອິນເດເພັນເດັນ. ຂ້າພະເຈົ້ານີ້ອິນເດເພັນເດັນຄືກັນ. ບໍ່ໄດ້ໂຫວດໃຫ້ເດໂມແຄຣັດ ບໍ່ໄດ້ໂຫວດໃຫ້ຣີພັບບລິກັນ ແຕ່ວ່າເຮົາມາເບິ່ງຄວາມຈິງ ຂ້າພະເຈົ້າອ່ານແລ້ວ ສາເຫດມັນ ອັນນີ້ໂອປິນຽນຂອງຂ້າພະເຈົ້າເດ້. ຂ້າພະເຈົ້າກໍວ່າຕາສະຫວ່າງຫຼາຍເຕີບແຫຼະ ໄປສຶກສາຫຼາຍເຕີບ ໄປຟັງນັກຂ່າວທົ່ວໂລກເຂົາມາປະຊຸມກັນ ສຽງເຂົາຖຽງກັນ ເຂົາດີເບດກັນ ເຫດຜົນມັນອອກມາກໍບອກວ່າ ທຣຳສາມາດເຮັດໄດ້ ເພາະວ່າພວກນັ້ນກໍຈົງໃຈຢາກໃຫ້ມັນມີເລື່ອງ. ກາເວີເນີຂອງຄາລິຟໍເນຍຈົງໃຈຢາກໃຫ້ມີເລື່ອງ ທຣຳຈັ່ງສົ່ງທະຫານໄປ ສົມນ້ຳໜ້າແດ່. ທະຫານໄປເຂົາກໍບໍ່ໄດ້ເຮັດນອກກົດໝາຍ. ເຈົ້າບໍ່ເຫັນບໍ່ ປະເທດໄທ ພວກເສື້ອແດງປະທ້ວງນອນວັນນອນຄືນ ບາດເຂົາຢາກສະຫຼາຍການຊຸມນຸມ ເຂົາເອົາທະຫານໄປຍິງໂປ້ງເປ້ງໂປ້ງເປ້ງ ຕາຍໄປ 100 ກວ່າສົບພຸ້ນ. ແໜ ກໍເປັນແນວໃດລະ? ກໍເບິ່ງຕົວະ. ລະຫວ່າງທຣຳກັບບັກສອນໄຊ ທຣຳລຸງກໍບໍ່ໄດ້ມັກ ແຕ່ລຸງມັກຣີພັບບລິກັນເດີ້. ບໍ່ມັກທຣຳປານໃດ ບໍ່ມັກນິໄສລາວ ບໍ່ມັກຄາແຣັກເຕີລາວ. ບັກສອນໄຊນີ້ແຮງໄກ ແຮງໄກ. ໃນຄອບຄົວຂ້ອຍມີສອງພັກ ແຕ່ເຂົາຍອມໃຫ້ ເພາະວ່າໃຜໄດ້ກໍໃຫ້ປົກຄອງອີກ 4 ປີ. ແມ່ນ ແມ່ນ ບຸດສະດີ ເວົ້າຖືກອັນນີ້ນະ. ຕ້ອງຍອມໄປ 4 ປີ ວ່າທຣຳຊິເຮັດຊົ່ວຫຼືເຮັດດີ ລາວຈະຈ່າຍລາຄາເອງລາວ ແມ່ນບໍ່ລະ? ເຈົ້າຊິວ່າ Democrat is for people. No, ບໍ່ແມ່ນ ບໍ່ແມ່ນ. ພວກນັ້ນບໍ່ແມ່ນ people ແມ່ນ people ຂອງ Mexican ພຸ້ນ ແມ່ນ people ຂອງອາເມລິກາລາຕີນພຸ້ນ ບໍ່ແມ່ນ people ຂອງ American ໃດ໋. ແມ່ນບໍ່? ເຈົ້າໄປປົກຄອງປະເທດເບິ່ງ ເພັດສະຫວັນ. ເຈົ້າຊິຂົນຈີນມາເປັນປະຊາຊົນລາວເບິດກໍຂົນເດ້. ເອົາເລີຍ ເອົາເລີຍລະ. ເຈົ້າຊິຂົນແກວມາເປັນລາວເບິດກໍຂົນແຫຼະ. ຄັນເຈົ້າຊິປົກຄອງເຂົາໄດ້ລະ. ບັດແລ້ວເຂົາກໍ ມາຊິເລົ່ານິທານໜຶ່ງກ່ອນຈົບເນາະ. ຊິເລົ່ານິທານໜຶ່ງກ່ອນຈົບ. ນິທານທີ່ເວົ້າມານີ້ເປັນນິທານຂອງປະຊາຊົນຂະແມກຣອມ ເຂົາຮ້ອງວ່າຈຳປາ ນະຄອນຈາມປາ ເປັນຂະແມກຣອມຢູ່ໃນນັ້ນ ມີເຈົ້າຊີວິດ. ພວກເຈົ້າຊີວິດແກວຢາກເອົານະຄອນຈຳປາຢູ່ໄຊງ່ອນນັ້ນເປັນເມືອງຂຶ້ນ ແລະ ເປັນປະເທດແກວ. ເຂົາສົ່ງຄົນມາແຕ່ງງານ ເອົາລູກຊາຍມາແຕ່ງງານກັບລູກສາວຂອງເຈົ້າຈຳປາ ເຈົ້າຂະແມກຣອມ. ເຈົ້າຂະແມກຣອມກໍວ່າເປັນແກ້ວເປັນດອງແລ້ວ ດີອົກດີໃຈ. ແກວວາງແຜນຊິຂ້າຜູ້ນຳຂອງຂະແມກຣອມ. ແກວໃຊ້ເລ່ຫຼ່ຽມ ບອກວ່າ ພະອົງ 2-3 ວັນຂ້າງໜ້າ ພວກເຮົາຊິໄປປະພາດປ່າ ລ່າເນື້ອລ່າສັດ. ພະອົງຕ້ອງສົ່ງທະຫານມ້າດີໆ ສົ່ງທະຫານມ້າດີໆອອກແນວໜ້າ ອອກລ່າສັດ. ສ່ວນພະອົງຄວາມປ້ອງກັນຄວາມປອດໄພ ພວກເຮົາຈະໃຫ້ການຄຸ້ມຄອງ. ພະເຈົ້າແຜ່ນດິນຂະແມກຣອມ ຂະເໝນຈຳປານັ້ນນະ ກະດີອົກດີໃຈວ່າດອງຈະຮ່ວມໄມ້ຮ່ວມມື ກະສົ່ງທະຫານດີໆໄປແນວໜ້າ. ແກວມັນສົ່ງທະຫານດີໆໄປດັກສະກັດໄວ້ແລ້ວ ໄປແລ້ວມັນກະດຶງຕາຂ່າຍຂຶ້ນ ຮຸບເອົາມ້າ ຮຸບເອົາຄົນ ແລ້ວມັນເອົາໄປປະຫານຊີວິດເບິດຄົນພວກນັ້ນ. ແລ້ວຫຼັງຈາກໄດ້ຂ່າວວ່າມັນພວກນັ້ນຕາຍເບິດແລ້ວ ມັນກະສົ່ງກອງທັບເຂົ້າໃນເມືອງຈຳປາ ຍຶດອຳນາດ ບອກວ່າ ດຽວນີ້ທະຫານຂອງເຈົ້າຄົນເກັ່ງໆຕາຍເບິດແລ້ວ. ເຈົ້າຊີວິດຈຳປາຮ້ອງໄຫ້ກັບທີ່ ແລ້ວເຂົາກໍຈັບເຈົ້າຊີວິດຈຳປາໄປຂ້າ ຈັບລູກສາວໄປເປັນທາດ ຈັບຜູ້ຍິງໄປເປັນທາດ ຈັບຜູ້ຊາຍໄປເປັນທາດ. ນະຄອນຈຳປາ ຈາມປາຂອງໄຊງ່ອນນັ້ນ ຕົກເປັນຄົນຂອງແກວເບິດ ປະຊາກອນ 5 ລ້ານຄົນ. ດຽວນີ້ ຄົນແກວເຫຼົ່ານັ້ນ ຄົນຈຳປາ ຄົນຂະເໝນກຣອມເຫຼົ່ານັ້ນ ກາຍເປັນແກວເບິດ. ນັ້ນແຫຼະ ເທັກນິກນີ້. ດັ່ງນັ້ນ ທ່ານເຄຊີຄົງຊິເຂົ້າໃຈຄຳເວົ້າຂອງຂ້າພະເຈົ້າ ແບບດຽວກັບຄົນເມັກຊິກັນຊິມາເອົາລັດກາລິຟໍເນຍນັ້ນແຫຼະ. ອີນາຍເປຣຊິເດັນເດໂມແຄຣັດນັ້ນ ຄຽດແຄ້ນຕັ້ງແຕ່ອາເມລິກາບໍ່ຮັບເຂົ້າເປັນປະເທດອາເມລິກາພຸ້ນ. ຄົນເມັກຊິກັນເຄີຍສະເໜີລັດປະເທດເມັກຊິກັນເປັນປະເທດອາເມລິກາ ເຂົາບໍ່ຮັບ ເຂົາບໍ່ມັກ ເຂົາບໍ່ມັກນິໄສຄົນເມັກຊິກັນ ຄຽດແຄ້ນມາແຕ່ປະຫວັດສາດ. ດັ່ງນັ້ນຈຶ່ງພະຍາຍາມລັດຍຶດລັດກາລິຟໍເນຍໃຫ້ເປັນຄົນເມັກຊິກັນເບິດ ເອົາຄົນເມັກຊິກັນເຂົ້າມາເກີດລູກຫຼາຍໆ. ນັ້ນແຫຼະ ພວກຈາມນັ້ນແຫຼະ. ດຽວນີ້ຊື່ຂອງເຂົາແທ້ແມ່ນຂະແມກຣອມ. ດຽວນີ້ຂະແມກຣອມນັ້ນເບິດແລ້ວ ເຊື້ອຊາດປະເທດບໍ່ມີເນາະ. ດຽວນີ້ລາວກໍປຽບທຽບໃສ່ວ່າ ເຮົາສັນຕິພາບກັນເນາະ ເປັນນ້ຳໃຈໜຶ່ງດຽວກັນເນາະ ເຂົ້າມາລວມກັນເນາະ ເຂົ້າມາແລ້ວກໍຂ້າເຈົ້າຊີວິດ ແລ້ວກໍເອົາພວກເຈົ້າພວກນາຍໄປຂັງໄວ້ຢູ່ປ່າຢູ່ດົງ. Same system ແບບດຽວກັນພີ່ນ້ອງ. ຂ້າເຈົ້ານາຍຕາຍເບິດແລ້ວ ເຫຼືອແຕ່ລູກມັນ ກໍເອົາລູກມັນໄປເປັນຕົວປະກັນ ເອົາລູກມັນໄປຂ້າເປັນຂ້ອຍເນີພີ່ນ້ອງ. ເອົາລະ ຂອບໃຈຫຼາຍໆເນາະ ຫວັງວ່າພວກທ່ານຄົງເຂົ້າໃຈເລິກໆກວ່ານີ້ ທີ່ຂ້າພະເຈົ້າເວົ້າມານີ້ ພວກທ່ານຄົງເຂົ້າໃຈ ແຕ່ຈະບໍ່ເວົ້າກ່ຽວກັບອີສານເນາະ ຈະບໍ່ເວົ້າກ່ຽວກັບອີສານ ເພາະພວກເຮົາມີການພົວພັນກັນຢູ່ກັບພີ່ນ້ອງຄົນໄທຄົນລາວ. ຂອບພະຄຸນມາກຄັບ. ຫວັງວ່າພວກທ່ານຄົງຈະເຂົ້າໃຈເລິກໆທີ່ຂ້າພະເຈົ້າປຽບທຽບມານີ້. ໃຊ້ສະຕິ ໃຊ້ຄວາມຄິດ ໃຊ້ປັນຍາ ແລ້ວໄປຄິດຕຶກຕອງໃຫ້ດີນະຄັບ. ຂອບຄຸນມາກຄັບ. ລາຕີສະຫວັດ ບາຍບາຍ Good night Bonne nuit Thank you ຂອບໃຈຫຼາຍໆ.